ທັກທາຍສະບາຍດີພີ່ນ້ອງສູ່ຜູ້ສູ່ຄົນ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວຕາ. ປາດໂທ້ ມື້ນີ້ມາເບິ່ງງານອ້າຍເຂີຍຮັບງານຢູ່ອາດສະພອນພີ່ນ້ອງເອີຍ. ງານອາດສະພອນເດີນີ້ ບໍ່ໄດ້ຢູ່ເດິກຢູ່ໄກເດ້ນີ້ ເມືອງອາດສະພອນ ແຂວງສະຫວັນນະເຂດ ທ່າເຕົາແກ້ວ. ນີ້ງານອ້າຍເຂີຍເພິ່ນຮັບໄວ້ ດຽວມາຖາມເພິ່ນເບິ່ງວ່າ ອັນເພິ່ນເຮັດໄດ້ຈັກປີຈັກເດືອນລະງານນີ້ນະ. ຕອນນີ້ເພິ່ນກຳລັງກໍ່ບັນໄດ. ອໍ ງານເຮັດມາຈັກ ອັນຂະໜາດນີ້ໄດ້ເຮັດໄດ້ຈັກປີແລ້ວນີ້ນະ? ເປັນ 3 ປີ 3 ປີ ເຮັດງານໄດ້ 3 ປີ ເຮັດເປັນແຕ່ລະຂັ້ນຕອນເນາະ. ເຮັດແຕ່ຍາມແລ້ງ ຍາມຝົນບໍ່ໄດ້ເຮັດ. ເອີ ງານເຮັດແຕ່ຍາມແລ້ງເດີພີ່ນ້ອງເອີຍ ບໍ່ໄດ້ເຮັດຍາມຝົນ. ຄັນແມ່ນເຮັດຕະຫຼອດຍາມ ຕະຫຼອດເວລາ ກໍຄືປານນີ້ຄືລະແລ້ວແລ້ວເນາະ. ອັນນີ້ເຮັດໄປເທື່ອລະຂັ້ນຕອນພຸ້ນນະ. ອໍ ຜູ້ ພີ່ນ້ອງເອີຍ ອັນນີ້ບໍ່ແມ່ນສຳນັກງານຫຍັງຈັກສິ່ງຈັກຢ່າງເດ້ ອັນນີ້ບ້ານຄົນຄັກໆເລີຍພີ່ນ້ອງເອີຍ. ຮະ ປາດໂທ້ ງານຂະໜາດນີ້ ຝີມືຊ່າງນີ້ສຸດຍອດເລີຍ. ດຽວຊິພາມາເບິ່ງເດີພີ່ນ້ອງເດີ. ນີ້ ການເທປູນເທຫຍັງນີ້ ໂອ້ ງານນີ້ເກັບລາຍລະອຽດໄດ້ດີລຽບຮ້ອຍ. ງານນີ້ເປັນງານອິດແດງ. ໂອ້ ອໍ ສາວປູນເນາະ ເນາະ. ໂອ້ ໄປ ໄປ ດຽວບ່າວຕາຊິພາຂຶ້ນໄປເບິ່ງທາງເທິງເດີ. ອໍ ງານໃຫຍ່ຂະໜາດພີ່ນ້ອງເອີຍ. ອ່ະ ດຽວ ໂອ້ ບັນຍາກາດກະ ອາກາດກະດີແຮງມື້ນີ້. ອ່ະ ດຽວຊິພາຂຶ້ນໄປເບິ່ງທາງເທິງເດີ. ອັນນີ້ຄືສະຫາຍ ຄືວ່າເພື່ອນ ເພື່ອນສະໄໝຮຽນນຳກັນ ເພິ່ນມາເຮັດງານນຳອ້າຍເຂີຍນີ້. ໂອ້ ງານນີ້ຖືວ່າສຸດຍອດເລີຍພີ່ນ້ອງ. ໄປ ດຽວຊິພາຂຶ້ນໄປເບິ່ງທາງເທິງ. ໂອ້ໂທ້ ງານໃຫຍ່ອີ່ຫຼີອັນນີ້ພີ່ ສະເພາະເຄື່ອງໄມ້ພຸ້ນພີ່ນ້ອງ. ອໍ ເທນີ້ບໍ່ມີແຜ່ນພື້ນເລີຍເດ້ນີ້ ຄືວາງໄມ້ກະດານເທພື້ນຢ່າງດຽວເລີຍ ບໍ່ມີແຜ່ນພື້ນຄືຢູ່ໄທເລີຍນະ. ທ້ອງຄານນີ້ກໍໜ້າຈະເປັນການເທປູນຊາຍກ່ອນ ຕາມເບິ່ງນະ ໜ້າຈະເປັນການເທປູນຊາຍກ່ອນ ແລ້ວຍັງມາເທປູນ. ອັນນັ້ນ ທ້ອງຄານນີ້ລຽບກິບ ລະອຽດແຮງພີ່ນ້ອງເອີຍ. ງານນີ້ໃຜສົນໃຈເດີ ຊ່າງສັງທອງ ບ້ານໄຊມຸນ ເມືອງອາດສະພອນ ແຂວງສະຫວັນນະເຂດ. ສ່ວນທີມງານຂອງເພິ່ນກະຢູ່ທາງເທິງ ກະຕຽມຊິກໍ່ອິດ ດຽວຊິພາຂຶ້ນໄປເບິ່ງ. ໂອ້ໂຕ ອັນນີ້ເປັນຊັ້ນທີສອງ. ບ້ານນີ້ນະ ສ້າງເປັນສອງຊັ້ນເຄິ່ງ. ອໍ ຄວາມລຽບຮ້ອຍ ຄວາມລະອຽດຂອງງານ ຖືວ່າສຸດຍອດ. ຂຶ້ນຊັ້ນທີສາມ ຄືເປັນຊັ້ນດາດຟ້າ. ອໍ ທີມງານເພິ່ນ ສະບາຍດີ. ອັນນີ້ຄືຊຸມບັນໄດບໍ່ນີ້? ຊຸມບັນໄດ. ເອີ ອໍ ມີຫ້ອງເກັບຂອງພ້ອມ ຊຸມບັນໄດນີ້ກະ. ໂອ້ໂຫ ເກັບຕູ້ເຊບ ເກັບຕູ້ເຊບ. ອ້າ ສຸດຍອດເນາະ. ໂອ້ ຮັບຊົມບ້ານລຽບຮ້ອຍ ກະຊິມາຮັບຊົມວິວທຳມະຊາດພີ່ນ້ອງເອີຍ. ວິວ ເປົ້າ ສວຍງາມນີ້. ນີ້ຄືຮ້ານສັບພະສິນຄ້າ ນີ້ຄືຮ້ານເຈົ້າຂອງເຮືອນຫຼັງນີ້ແຫຼະນີ້. ເຈົ້າຂອງເຮືອນຫຼັງນີ້ເພິ່ນມີຮ້ານອຸປະກອນກໍ່ສ້າງ. ອໍ ໂທ້ ວິວໂຄດງາມ. ຂ້າງລ່າງວ່າເຮືອນງາມລະ ຕຶກງາມລະ ມາເຈີວິວອີກບາດນີ້. ອໍ ອັນນີ້ເພິ່ນເຮັດເປັນເສົາ ເສົາລະບຽງ ໜ້າຈະເຮັດເປັນໂຮຮາວສະແຕນເລດຮອບນີ້. ແຖວນີ້ເພິ່ນວ່າຊິປູກກະໂຫຼໝົດເດ້ ຕາມໄດ້ຍິນຊ່າງເພິ່ນເວົ້າວ່າ. ວິວກໍໂຄດງາມ ຍອດ. ນີ້ຄືວັດ ວັດທ່າເຕົາແກ້ວ. ນີ້ຊ່າງເວີນເດ້ນີ້ ສະຫາຍ ສະຫາຍ ຫຼືວ່າເພື່ອນຮຽນຕັ້ງແຕ່ສະໄໝຮຽນນຳກັນ ພົບກັນຢູ່ ປໍໃດວະ ປໍ 3 ຫຼື ປໍ 4 ແລ້ວເນາະເຮີ້ຍເນາະ. ປໍ 4 ບໍ່ວະ? ບໍ່ແມ່ນເດ້ ແມ່ນບໍ່? ນີ້ເພື່ອນສະໄໝຮຽນນີ້ ເພິ່ນກໍເປັນກໍ່ສ້າງເດ້ ບ່າວຕາກໍກໍ່ສ້າງຄືກັນ. ອໍ ເຮັດງານໃຫຍ່ຂະໜາດ. ໂອເຄເລີຍ ງານກໍ່ຖືວ່າໂອເຄເລີຍ. ຕາມເບິ່ງນີ້ ຮຽບຮ້ອຍດີ. ຈັກຄົນກໍ່ນີ້ນະ? ກໍ່ຄູ່ຄົນເລີຍບໍ່? ສີ່ຄົນ ກຳມະກອນສອງ. ກຳມະກອນຕາຍຄັກໆ ໃຄແນ່ແຕ່ກຳມະກອນຫ້າມໃສ່. ບໍ່ມີກຳມະກອນ ບໍ່ມີຊ່າງ ລາຄາດຽວອຸດລູດ. ໂອ້ ທີມງານນີ້ບໍ່ມີກຳມະກອນ ບໍ່ມີຊ່າງເດ້ພີ່ນ້ອງເອີຍ ລາຄາດຽວອຸດລູດ ຊ່າງນຳກັນອຸດລູດ ຊ່າງກໍຊ່າງນຳກັນ ກຳມະກອນກໍກຳມະກອນນຳກັນ. ນີ້ແຫຼະ ເຂົາວ່າເຮັດງານສາມັກຄີກັນແລ້ວມັນດີ. ອໍ ວິວຂ້າງລ່າງເດ້ນີ້ ສຸດຍອດ. ວິວເມືອງອາດສະພອນກໍບໍ່ທຳມະດາເດີ. ກໍອິດແຖວໜຶ່ງສອງຄົນໂລດ. ນີ້ແຫຼະ ສາມັກຄີກັນເຂົາວ່າ ມັນເບິດໝ່ອງກໍ່ເລີຍ ໝົດ ງານມັນເລີ່ມແຄບແລ້ວເນາະ ເລີ່ມແຄບແລ້ວ ງານມັນແຄບແລ້ວ ກໍ່ບ່ອນສອງຄົນນະບັດນີ້ ກໍ່ແຜງດຽວສອງຄົນ ໃກ້ຈະຈົບຮຽບຮ້ອຍແລ້ວ ສຳລັບປີນີ້ກະຄືຈະໄດ້ພັກຜ່ອນແລ້ວເນາະ ປີໜ້າພຸ້ນແຫຼະລຸຍກັນໃໝ່. ຮະ? ໂບກບໍ່? ໂບກກໍເພື່ອຊິຈັບເຫຼັ້ມອີກເດ້ ຫຼືບໍ່ໂບກທາງໃນກ່ອນບໍ່? ບ້ານຫຼັງນີ້ເປັນບ້ານຂອງຄົນມີເງິນແດ່ ເພິ່ນໃຊ້ກໍ່ອິດແດງໝົດເລີຍເດ້ ອິດບລັອກບໍ່ມີໃກ້ເລີຍເດ້. ກ່ອນ ຕົວອິດບລັອກເດີ ອິດດິນບລັອກເດີ ເທົ່າດຽວ. ອັນນີ້ກໍໄວຢູ່ ອິດຫົກຮູນີ້ໃຫຍ່ຢູ່ໃດ໋. ໃຫຍ່ກວ່າຕົວຊ້ຳຕົວກໍ່ເພິ່ນກໍ່ຄັນໄດອະ. ກໍ່ຄັນໄດໃຫຍ່ກວ່າອີກບໍ່? ຕົວນັ້ນໃຫຍ່ກວ່າ. ມານັ້ນໄປຊື້ບໍ່ມື້ນີ້. ເບິ່ງຊ່າງທີມງານຊຸດນີ້ທຳງານສາມຊັ້ນ ບໍ່ໄດ້ໃຊ້ເຄນ ບໍ່ໄດ້ໃຊ້ລົດຍົກ ພີ່ນ້ອງເອີຍ ໃຊ້ແຕ່ຄົນຍົກ ຄົນດຶງຢ່າງດຽວ. ນີ້ເອົາອິດເອົາຫຍັງຂຶ້ນນີ້ກະດຶງຈົນແອວລ້າວໝົດແລ້ວວ່າຊັ້ນ. ເອີ ດຽວໃຊ້ງານບໍ່ໄດ້ ຍາມມື້ແລງຕາຍ. ເອີ ດຽວກະເມຍ ເຈົ້ານະເຮັດແຕ່ງານ ຊິວ່າຊັ້ນນະ. ເສຍແອວເບິດແລ້ວ.